ດີທຸກຄົນ, ມື້ນີ້ຈະພາທຸກຄົນມາງານສະຫຼອງ ງານກິນລ້ຽງ graduation ລູກຊາຍ ແລະ ລູກສາວຂອງອ້າຍບຸນໂຮມເນາະ. ຈະເປັນແນວໃດນັ້ນ ຈະພາທຸກຄົນໄປເບິ່ງເລີຍເນາະ. ຂໍເຊີນ. Hi. Coming. Graduation, okay? ສະບາຍດີ ສະບາຍດີ. ຫາກໍມາຮອດ. ສະບາຍດີເບິດທຸກຄົນເດີ. ສະບາຍດີ. ສະບາຍດີ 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 ສະບາຍດີ. ມື້ນີ້ງານ ສະບາຍດີ ເວົ້າໄປແດງ ແມ່ນບໍ່? ສະບາຍດີທຸກຄົນ. ໂອ້ ໂຕນີ້ມີແຕ່ສາຍໂສດ ໂຕນີ້ ໂຕນີ້ນີ້ ສາຍໂສດເບິດທຸກຄົນ ໂຕນີ້ນີ້ ສະບາຍດີ ມີແຕ່ຜູ້ເຈົ້າຊູ້ເບິດທຸກຄົນ ໂຕນີ້ເດີ. ເອົາໄວ້ນັ່ງນຳ ເອົາໄວ້ນັ່ງນຳ. ຄືນມື້ນີ້ກໍເປັນງານທີ່ວ່າສະເປຊຽວທີ່ສຸດ ເພາະວ່າສອງຄອບຄົວຂອງເພິ່ນໄດ້ຕັ້ງອົກຕັ້ງໃຈເຮັດງານເພື່ອຈົບໂຮງຮຽນໃຫ້ແກ່ລູກສາວ ແລະ ລູກຊາຍຂອງເພິ່ນເນາະ. ກ່ອນຂ້າພະເຈົ້າຊິໃຫ້ທາງຄະນະວົງດົນຕີຂອງເຮົາເປີດເປັນລອບປະຖົມມະເລີກ. Ladies and gentlemen, welcome to party tonight for my son and my daughter. I'm so very happy to you. Yeah, come to my party. I hope you are enjoy with the party, food and dancing, everything. Yeah. ຂອບຄຸນຂອບໃຈຫຼາຍເດີ ທີ່ວ່າມາໃນງານຄ່ຳຄືນມື້ນີ້. ຜິດພາດປະການໃດຂໍອະໄພເດີ. ອາຫານ ຫຼືວ່າເຄື່ອງດື່ມບໍ່ຖືກອົກຖືກໃຈຂອງທ່ານກໍຂໍໂທດຫຼາຍໆ. ດີໃຈທີ່ວ່າເຫັນໜ້າເຫັນຕາເບິດທຸກຜູ້ທຸກຄົນທີ່ເຮົາຮັກແພງກັນເນາະ. ເອົາ ຕໍ່ໄປແມ່ນອັນ ໄປອັນ my ex-wife got to say something. Hello everybody, ຂອບໃຈເບິດທຸກຄົນເດີທີ່ວ່າມາໃນງານ graduation. ຜິດພາດອັນໃດກໍຂໍໂທດ ໃຫ້ທຸກຄົນ enjoy. ຂອບໃຈຫຼາຍໆ. I just wanna thank all my friends and family for coming. Thank you. Have a good time. Thank you everyone for coming. Thank you everybody. ຈີນ ແຂວງສະຫວັນນະເຂດເນາະ. ຂໍຂອບໃຈທາງເຈົ້າພາບດ້ວຍເດີ. ໄປຊື້ບ້ານໃໝ່ຫວາ? ໂອ້ຍ ຈັ່ງລະເນາະ ເພາະວ່າເຄີຍໄປເສກໃຫ້. ອໍ ເພິ່ນວ່າ ໂອ້ຍ ເງິນໃຜເຫ່ຍຫັ້ນນະ ຈັບເອົາເງິນເດີ ເງິນໃຜເຫ່ຍຫັ້ນເດີ. ເພິ່ນວ່າ ປະກາດໃໝ່ແດ່ວ່າຊັ້ນ ນ້ອງສາວຈັນວ່າ ເພິ່ນຍ້າຍໄປຊື້ບ້ານໃໝ່ແລ້ວຢູ່ບຣິສໂຕວ່າຊັ້ນ. ຢູ່ຂ້າງໂຄສົກເອງ ຂ້າງໂຄສົກກໍຢູ່ເພນວຽວເນາະ. ມັນຢູ່ຊາຍແດນຕິດກັນ. ໂອ້ຍ ເພິ່ນວ່າປ່ຽນແລ້ວເດີວ່າຊັ້ນ ບໍ່ແມ່ນຄົນຢູ່ເພນແລ້ວວ່າຊັ້ນ. ເອົາ ເຮັດຈັ່ງໃດກໍຕາມເນາະ ພິທີຕັດເຄ້ກຂອງເຮົານີ້ກຳລັງເລີ່ມ. ຫຼັງຈາກຕັດເຄ້ກແລ້ວ ເຮົາກໍຂໍເຊີນນ້ອງສາວຈັນຂອງເຮົາເດີນທາງມາຈາກເມືອງບຣິສໂຕ ຂຶ້ນມາປະກອບສຽງເພງນຳທາງຄະນະສາຍສະຫວັນຂອງເຮົາໄດ້ເນາະ. ເອົາ ຂໍເຊີນເຈົ້າພາບຂອງເຮົາ ຄັນວ່າພ້ອມຢາກຕັດລະ ຕັດດ້ວຍຕາມໃຈຊອບເດີ ບໍ່ເປັນຫຍັງເດີ ຕັດໂລດເດີ. ຄັນວ່າແລ້ວລະກະສະເໜີໂຄສົກຂອງເຮົາ ບໍ່ເປັນຫຍັງ. ພໍກັນທີເດີຜູ້ຍິງຫຼາຍໃຈ ຂໍໂປດຈຳໄວ້ໃນດວງລະດີ ຜູ້ຍິງໃຈໂຫດຮ້າຍຢ່າງນີ້ ແມ້ຮັກອີກທີ ຂໍຫຼີກໜີໄກ ໄປ ໂປດຈຳໄວ້ຢ່າໄດ້ພົບກັນ ຝັນເລື່ອງທີ່ແລ້ວຄິດວ່າຝັນໄປ ເລື່ອງນ້ອງເລືອກເບິ່ງອ້າຍໃໝ່ ໃຜກໍຄິດບໍ່ເອົາ ຕ້ອງສະບາຍຄົນດີ ບໍ່ຄືແຟນທີ່ນ້ອງຮັກໄປ ບໍ່ຄືຄວາມໃຈທີ່ນ້ອງຕ້ອງໄປດີ ຍິ່ງມີມາກມາຍໃນພື້ນປາກພີ ນ້ອງຄົນດຽວເທົ່ານີ້ ບໍ່ເຄີຍຄິດເສຍດາຍ. ເປັນນາງມີຫຼາຍຄົນຄອຍປອງ.